ວ່າຊື່ຫຼ້າ ທີ່ວ່າພວກຫຼານມັກເອີ້ນກັນໃນໂຮງຮຽນເນາະ. ພັກໂຮງຮຽນດົນ ຄິດຮອດໂຮງຮຽນ ຄິດຮອດອາຈານຢູ່ບໍ່ເນາະ? ສຳລັບອາຈານແມ່ນຄິດຮອດພວກຫຼານຫຼາຍເນາະ, ທັງຄິດຮອດ ທັງເປັນຫ່ວງເນາະ. ໃນຊ່ວງເວລາພັກນີ້ ຢ້ານພວກຫຼານຫຼົງລືມບົດຮຽນເກົ່າເນາະ. ດັ່ງນັ້ນ ອາຈານຈຶ່ງໄດ້ມາສອນຜ່ານທາງອອນລາຍ ຫຼືວ່າສອນຜ່ານກຸ່ມວັອດແອັບເນາະ ເພື່ອວ່າບໍ່ໃຫ້ພວກຫຼານຫຼົງລືມບົດຮຽນເວລາພັກຢູ່ບ້ານນັ້ນເນາະ. ກ່ອນຈະເຂົ້າບົດຮຽນໃໝ່ເນາະ ອາຈານຈະທວນຄືນບົດຮຽນເກົ່າທີ່ວ່າເຮົາຮຽນໃນອາທິດກ່ອນໆຫັ້ນເນາະ. ບົດທີ 9 ຫົວບົດ ບົດວິເຄາະເນາະ. ບົດວິເຄາະເນາະ ແມ່ນບົດແນວໃດ? ຫຼານວ່າ ໃຜຍັງຈື່ບົດຮຽນເກົ່າຢູ່ບໍ່? ບົດວິເຄາະແມ່ນບົດແນວໃດເນາະ? ບົດວິເຄາະແມ່ນບົດແຕ່ງປະເພດໜຶ່ງ ທີ່ຄົ້ນຄວ້າ ແລະ ຈຳແນກລົງເລິກກ່ຽວກັບບັນຫາໃດໜຶ່ງ, ຫົວຂໍ້ໃດໜຶ່ງ ຫຼືວ່າຕົວລະຄອນໃດໜຶ່ງເນາະ ທີ່ວ່າຂຶ້ນກັບທັດສະນະຂອງຜູ້ທີ່ນຳມາວິເຄາະນັ້ນ ໃຫ້ຫົວຂໍ້ນັ້ນໆເນາະ ຈະແຈ້ງຂຶ້ນຕື່ມ. ນີ້ຄືຄວາມໝາຍຂອງບົດວິເຄາະເນາະ ລູກຫຼານ. ບັດນີ້ຕໍ່ໄປອາຈານຈະພາພວກຫຼານເຂົ້າສູ່ບົດຮຽນໃໝ່ເນາະ ພາກທີ 3 ການຟັງ ແລະ ການເວົ້າເນາະ. ບົດທີ 10 ຫົວຂໍ້ ຫົວບົດເນາະ ວ່າການໂຕ້ວາທີເນາະ. ການໂຕ້ວາທີມີຄວາມໝາຍຄືແນວໃດນະ? ການໂຕ້ວາທີມີຄວາມໝາຍຄືແນວໃດ? ລອງເປີດປຶ້ມໄປເບິ່ງ ແລ້ວຕອບອາຈານໄປນຳເນາະ. ການໂຕ້ວາທີເນາະ ແມ່ນການເວົ້າແກ້ກັນ ຫຼືວ່າການເວົ້າຕອບກັນ ດ້ວຍເຫດ ແລະ ຜົນເນາະ, ແບ່ງອອກເປັນສອງຝ່າຍ, ຝ່າຍໜຶ່ງເອີ້ນວ່າຝ່າຍສະເໜີ, ອີກຝ່າຍໜຶ່ງເອີ້ນວ່າຝ່າຍຄ້ານເນາະ ລູກຫຼານ. ແລະ ຫົວຂໍ້ທີ່ວ່ານຳມາໂຕ້ວາທີນັ້ນ ເພິ່ນເອີ້ນວ່າຍັດຕິເນາະ. ນີ້ຄືຄວາມໝາຍຂອງການໂຕ້ວາທີເນາະ ລູກຫຼານເນາະ. ເຮົາມາເຂົ້າຂໍ້ຕໍ່ໄປເນາະ, ຫຼັກການຂອງການໂຕ້ວາທີເນາະ ພວກຫຼານເນາະ, ຫຼັກການຂອງການໂຕ້ວາທີເນາະ. ການໂຕ້ວາທີນີ້ເນາະ ແມ່ນຮູບແບບການເວົ້າຫຼາຍໆຄົນເນາະ, ແບ່ງອອກເປັນສອງຝ່າຍ, ອີກຝ່າຍໜຶ່ງເອີ້ນວ່າຝ່າຍສະເໜີ ແລະ ຝ່າຍໜຶ່ງເອີ້ນວ່າຝ່າຍຄ້ານເນາະ. ສຳລັບການໂຕ້ວາທີ ແຕ່ລະຝ່າຍນີ້ເນາະ ຕ້ອງໄດ້ໄປຊອກຫາເຫດຜົນ ຫາຫຼັກຖານນີ້ເນາະ ມາອ້າງອີງເພື່ອເອົາຊະນະກັນດ້ວຍເຫດ ແລະ ຜົນ. ນີ້ຄືຫຼັກການຂອງການໂຕ້ວາທີເນາະ. ອາຈານຈະພາພວກຫຼານມາເຂົ້າຂໍ້ຕໍ່ໄປເນາະ, ຂໍ້ທີ 3 ອົງປະກອບຂອງການໂຕ້ວາທີເນາະ. ໃຜໄດ້ອົງປະກອບຂອງການໂຕ້ວາທີເນາະ, ຫຼານຄົນໃດໄດ້ ລອງຕອບອາຈານເບິ່ງວ່າ ການໂຕ້ວາທີເນາະ ມີຈັກອົງປະກອບ ພວກຫຼານ? ການໂຕ້ວາທີເນາະ ມີຢູ່ຫ້າອົງປະກອບ ພວກຫຼານເນາະ. ໜຶ່ງນີ້ເນາະ ມີປະທານເນາະ, ສອງນີ້ເນາະ ຕ້ອງມີກຳມະການ, ສາມເນາະ ຕ້ອງມີຝ່າຍສະເໜີ, ມີຫົວໜ້າ ແລະ ມີຜູ້ເຂົ້າຮ່ວມບໍ່ເກີນສາມຄົນເນາະ, ສີ່ ຝ່າຍຄ້ານເນາະ, ຝ່າຍຄ້ານກໍຕ້ອງມີຫົວໜ້າ ແລະ ມີຜູ້ເຂົ້າຮ່ວມບໍ່ເກີນສາມຄົນເຊັ່ນດຽວກັນເນາະ ແລະ ສຸດທ້າຍ ຫ້າເນາະ, ຫ້ານີ້ຕ້ອງມີຜູ້ຟັງເນາະ ໃນການໂຕ້ວາທີ ເພື່ອຈະເຮັດໃຫ້ການໂຕ້ວາທີນັ້ນເນາະ ມີບັນຍາກາດມ່ວນຊື່ນເນາະ. ສຳລັບບົດຮຽນເນາະ ອາຈານມາສອນພວກຫຼານສາມຂໍ້ໃນມື້ນີ້ເນາະ ພໍໃຫ້ຫາຍຄິດຮອດກັນວ່າຊັ້ນຊະເນາະ. ໃນສາມຂໍ້ທີ່ວ່າອາຈານສອນໄປນີ້ເນາະ ຢາກໃຫ້ພວກຫຼານກຳໄດ້ ໜຶ່ງເນາະ ຄວາມໝາຍຂອງການໂຕ້ວາທີນີ້ຄືແນວໃດເນາະ, ສອງ ຫຼັກການຂອງການໂຕ້ວາທີ ແລະ ສາມ ອົງປະກອບໃນການໂຕ້ວາທີເນາະ. ພວກຫຼານມີແຕ່ໄປເບິ່ງຄືນໃໝ່ ແລະ ອາຈານເນາະ ຝາກໃຫ້ພວກຫຼານນີ້ເນາະ ຈົດເອົາເນື້ອໃນທັງສາມຂໍ້ນີ້ໃສ່ປຶ້ມບົດຮຽນເນາະ, ຈົດໃຫ້ງາມ ແລ້ວຖ່າຍຮູບສົ່ງມາໃຫ້ອາຈານເບິ່ງທາງວັອດແອັບເນາະ. ອາຈານຈະກວດເປັນຄະແນນສະສົມຂອງພວກຫຼານເປັນຄະແນນບຸກຄົນເນາະ. ແລ້ວວຽກບ້ານເນາະ ອາຈານຈະຖ່າຍສົ່ງໃຫ້ພວກຫຼານເນາະໃນກຸ່ມ ແລະ ໃຫ້ທຸກຄົນນີ້ເນາະ ແກ້ວຽກບ້ານ ແລ້ວກະສົ່ງມາໃຫ້ອາຈານກວດເນາະ ເປັນຄະແນນ, ອາຈານຈະກວດເປັນຄະແນນເນາະ. ສຸດທ້າຍນີ້ເນາະ ອາຈານຝາກໃຫ້ພວກຫຼານເນາະ ໝົດທຸກຄົນຫັ້ນລະ ເວລາຢູ່ບ້ານຢູ່ເມືອງ ໃຫ້ຮັກສາຮ່າງກາຍ, ຮັກສາສຸຂະພາບເນາະ, ກິນຮອດຊ້ອນກາງເນາະ, ເຮັດໃຫ້ຮ່າງກາຍເຮົາແຂງແຮງຢູ່ສະເໝີເນາະ ເພື່ອຫ່າງໄກຈາກພະຍາດໂຄວິດນີ້ເນາະ. ແລະ ຂໍຄວາມຊ່ວຍເຫຼືອມາຍັງທ່ານຜູ້ປົກຄອງທຸກໆຄົນເນາະ ໃຫ້ເບິ່ງແຍງ ແລະ